ບໍ່ໄດ້ເລີຍ. ໂດຍ. ກອດກັນເຮົາເນາະ. ໂດຍ. ຂ້ອຍກົນໄດ໋. ກົນກໍຈຳເປັນແຫຼະ. ຂ້ອຍນອນກົນໄດ໋. ໄປທາງໃດກໍກົນພີ່ນ້ອງເອີຍ. ໄປຫາລຸງເຮີ. ນີ້ ສະບາຍດີ. ໂດຍ ເຈົ້າ ສະບາຍດີ. ລ້າງໝໍ້ໃຫ້ເດີລຸງເດີ. ສະບາຍດີ. ເຈົ້າ ເຈົ້າ ສະບາຍດີ. ລ້າງໝໍ້ໃຫ້ແລ້ວ. ກະຈັ່ງວ່າໄດ້ຍິນທາງບ່າວຈັນວ່າຢູ່ ກໍໄດ້ຕຽມໝໍ້ຕຽມແຫກໄວ້ນີ້ແລ້ວ. ບ່າວຈັນມີໄດ້ກິນມື້ບໍ່? ຈັ່ງວ່າເຫັນລາວເວົ້າຫັ້ນນະ. ພະອາຈານບໍ່ເນາະ. ນອນຄືນແລກແຫຼະ ບ່າວຕູນກໍໄດ້ເປັນຄືນແລກແຫຼະ. ໄດ້ຈັດບ່ອນຢູ່ບ່ອນນອນແລ້ວບໍ່? ນອນບ່ອນໃດ? ຍັງແຫຼະ ດຽວຊິເຄຍພື້ນທີ່ຢູ່ນີ້ ຈັກໝູ່ຊິໃຫ້ນອນຢູ່ໃສດຽວນີ້. ດຽວຈຶ່ງຫາເບິ່ງ. ມາພີ່ນ້ອງເອີຍ ມາຕໍ່ກັນເດີບາດນີ້. ຫຼັງຈາກທີ່ທາງບ່າວຕູນໄດ້ໄປຫານ້ອງໃຈດີເນາະ ຄັ້ງແລກທາງບ່າວຕູນກໍໄດ້ຄ່ຳມືດປືດຕາ ແລ້ວກໍມາບ້ານມາເຮືອນລຸງເຮີມກ່ອນບາດນີ້. ເອົາ ກາບສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນເນາະໃນຄລິບນີ້. ພໍດີເດີນທາງລົງມາກ່ອນພີ່ນ້ອງ ໜຶ່ງ ທາງບ່າວຍາວເນາະ ບ່າວຕູນ ບ່າວໄດ ບ່າວບຸນ ບ່າວຊຽງລົງນຳຫຼັງ. ທີມງານກໍຍັງມາບໍ່ທັນຄົບດອກເນາະ ກໍມາໜຶ້ງເຂົ້າໜຶ້ງນ້ຳ ຕຽມລ້າງຖ້ວຍບ່ວງໄວ້ຖ້າແລ້ວພີ່ນ້ອງເອີຍ. ແຕ່ວ່າອັນນີ້ຈັກເຮັດຫຍັງ ຊ່ອງຊ້າຍຊ່ອງຂວາຢູ່ນີ້ນະ. ໂອ້ ປະຕູນເອີຍ ມື້ນີ້ເຈົ້າວ່າວັນຫຍັງມື້ນີ້ນະ? ວັນສຸກ. ວັນສຸກ. ເຈົ້າ ເລກບໍ່? ໂອ້ ເລກລາວເລີຍມື້ນີ້ນະ. ໂອ້ ຊັ້ນບໍ່ຊະ. ມາເອົາເລກ ອັນລຸງເຮີມກ່ອນພີ່ນ້ອງເອີຍ. ອັນວ່າອັນເປີດໄພຊ່ອງຫານີ້ນັ້ນ ຊ່ອງຫາເລກບໍ່? ຊ່ອງຫາ ເລກ. ໃສຊັ້ນເບິ່ງເບິ່ງດູຫາ ມັນເປັນແນວໃດຫັ້ນນະ. ນ້ອງເອີຍ ມີຢູ່ບໍ່ປ້າຍທະບຽນບ້ານນະ? ໂອ້ ນີ້ເດ້ ນີ້ໆໆໆໆ ນີ້ 56 ບໍ່ເຮີ້ຍ 056. ເລກຫຍັງ 56? ໂອ້ ເລກຫົກໂຕເລີຍເຖົ້າ. ຮະ? ຫົກໂຕເລີຍນີ້. ອາໂກ້ ໂອ້ຍ ພີ່ນ້ອງເອີຍ ນີ້ແຫຼະ ປ້າຍບ້ານແນ່ນີ້. ໂອ້ຍ ມັນຄືຫຼາຍໂຕແທ້. ມັນກວ່າໄດ້ຫົກ ມັນແປດພຸ້ນເດ້ນະ. ເຈັດບໍ່? ສອງ ສີ່ ເຈັດໂຕ. ຫົກ ເຈັດ. ເຮົາກໍຕັດອອກໂຕນັ້ນ. ຕັດອອກໂຕສູນນີ້ບໍ່? ເອົາລະເກົ້າໂລດ. ເອົາ 924056 ເນາະ. ແມ່ນ. ໂອ້ຍ ຊື້ເລກຫົກໂຕກ່ອນ ຂ້ອຍຫາໄດ້ ຮູ້ເວົ້າບໍ່ສ້າງແນ່ເນາະ. ໂອ້ ອັນນີ້ ອັນ 056 ນີ້ເລກຫຍັງ 56 ນະ? 56 ເລກເພີ່ມເລີຍຄັບ. ໂອ້ ຕົວຊິອອກດີຈັກໜ່ອຍເນາະ. ລອງເບິ່ງ ລອງ ຫຼືວ່າຕົວນີ້ບໍ່? 25 2025 2025 ບໍ່ ມັນຜ່ານໄປແລ້ວນະ. ຜ່ານໄປແລ້ວເນາະ. ແມ່ນ ມັນປີ 2026 ຫຍັບເຂົ້າມາແລ້ວເດ້. ເຈົ້າດີບໍ່? ເອົາ ດີເດ້ບໍ່ຕູນເອີຍ. ບໍ່ ສະບາຍດີເດີ. ສະບາຍດີ. ເອົາ ຊ່ວງແລງໆເດີພີ່ນ້ອງເດີເນາະ ຖ້າທາງທີມງານມາກ່ອນ ພໍດີທາງບ່າວຕູນກໍມານອນເປັນຄືນແລກວ່າຊັ້ນຊະເນາະ. ແລ້ວກໍຈັກຊິວ່າຈັ່ງໃດລະ ມື້ແລງນີ້ກໍໄດ້. ຫາເບິ່ງກ່ອນ ຊ່ອງເບິ່ງດູ ເພາະວ່າບ່າວຕູນກໍໄດ້ຊື້ໝອນຊື້ຜ້າພີ່ນ້ອງເອີຍ ຍັງບໍ່ມີເຂົ້າສານນັ້ນແຫຼະ. ເຕັນນີ້ຖືມາແຕ່ບ້ານພຸ້ນເນາະ ກໍມານອນນຳລຸງເຮີມ ມາອາໄສບາລະມີເພິ່ນແຫຼະ. ຖ່າຍໄປກ່ອນເດີ. ເຈົ້າ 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 ຖ່າຍເບິ່ງດູ. ສຽງລຳສຽງເພງພີ່ນ້ອງເອີຍ ຈັກຊິເປັນຈັ່ງໃດແຫຼະ. ເຮີ້ຍ ມືດແທ້. ບໍ່ ໃສ ເຮີ້ຍ ເບິ່ງ ເບິ່ງ ມັນບັງບໍ່? ມັນບັງໄງ. ຊູມເອົາ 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 ບໍ່ ຊູມເອົາເດ້. ນັ້ນແຫຼະ ນັ້ນແຫຼະ. ເນາະ ຂ້ອຍກໍນຶກວ່າເພິ່ນໄຕ້ໂຄມຫາຊັ້ນຊິດອກ ຫານຳເລກນຳເບີ. ໂອ້ຍ ໄດ້ຟອດເລເຕີຍ້ອນຈັກ. ໂອ້ເຮີ້ຍ ສາທຸເດີ ໃຫ້ໂຊກໃຫ້ລາບແດ່ເດີເນາະ. ມານອນມື້ແລກ ທີ່ເຈົ້າທີ່ເຈົ້າທາງປົກປັກຮັກສາຢູ່ ນະແຫ່ງນີ້ເນາະ ໃຫຍ່ຕ້ວງໃຫຍ່ຕື່ນ ລູກຫຼານເດີ ມານອນພັກອາໄສນຳແຫຼະເນາະ. ພວກເຂົາແທ້ກໍຍັງບໍ່ມີນະພີ່ນ້ອງ. ຈັກຊິເປັນແນວໃດພີ່ນ້ອງເອີຍ. ເປັນຈັ່ງໃດ? ເຢັນຈ້ອຍໆແລ້ວຂ້ອຍວ່າ. ເອົ້າ ໃຫຍ່ຕຸ ແມ່ນ ຊິນອນນຳກັນໄດ້ກໍບໍ່ໄດ້ມື້ແລງນີ້. ເຈົ້າຢ່າກົນຍັງໄວ້ເດີ. ຈັ່ງວ່າແຫຼະ ແຕ່ອັນນີ້ມັນກະຮັບບໍ່ໄດ້ເດ້ ຮັບປາກບໍ່ໄດ້ເຮີ້ຍ ໝູ່ຄູ່ເນາະ ຍາກໆເດ້ໂຕນີ້ນະ ກໍຊິວ່ານີ້. ໄປເບິ່ງດູເນາະ ດຽວບ່າວຕູນຊິຕຽມອັນນີ້ກ່ອນພີ່ນ້ອງເອີຍ ລ້າງຖ້ວຍລ້າງບ່ວງໄວ້ກ່ອນ ຖ້າໝໍ້ຫວດເຂົ້າສຸກແລ້ວກະ ເຮົາມາຢູ່ບ້ານເພິ່ນຢ່ານິ້ງຫຼາຍ. ໂອ້ ແນວມັນແຫຼະວ່າເນາະ ຕ້ອງນີ້ແຫຼະ ເຮົາບໍ່ໄດ້ມີຫຍັງຊ່ອຍ ກໍອອກເຫື່ອອອກແຮງນີ້ແຫຼະເດີ ບ່າວບຸນເດີ. ເຈົ້າຢ່າເວົ້າວ່າ ສະບາຍດີ. ຂ້ອຍໄດ້ຍິນລາວເວົ້າໃນຊ່ອງວ່າຍາວຢູ່. ເນາະ ເຫັນວ່າໄດ້ຊະ ເຈົ້າ ແຕ່ເຈົ້າຂອງບ້ານມາບອກວ່າຊິເກັບເປັນລາຍປີ ປີລະ 15 ລ້ານ. ກະ ນະຕອນນີ້ກະ ຄຳໝູ່ຊິເອົາກະຍັງບໍ່ມີແລ້ວເຮີ້ຍ. ບໍ່ມີແລ້ວ. ເຂົາວ່າ ອັນ ເດືອນໜ້າເດືອນໃນແລ້ວກະຈັ່ງວ່າກັນໂຕນັ້ນນະ. ຕ່າງຄົນຕ່າງມີກໍເກັບກັນນີ້ນະ. ຍອມແລ້ວ ໃຫ້ກາບກໍກາບຕອນນີ້ ໃຫ້ກາບກໍກາບ ເນາະ ຊິ ປະມານຕົກຄົນລະ 2 ລ້ານປາຍ. ຊິ ອັນ ໝູ່ຊິກຳເຮົາກໍຕາຍນະ ໝູ່ຊິຄາຍເຮົາກໍລອດນະ ນະຕອນນີ້ນະ. 200,000 ກີບເດນີ້ ມີຢູ່ 200,000 ກີບ. 200,000 ກີບ. ໃນບັນຊີນະ ບໍ່ໄດ້ຕົວະ ບໍ່ໄດ້ເອົາ. ບໍ່ ລະກໍຊອດແຮງເດ້ພີ່ນ້ອງເອີຍເນາະ. ໂອ້ ສຸດໆເລີຍລະ. ເອົາ ຢູ່ລຸງເຮີມໃຫ້ວານນີ້ກໍເຕີມມັນໄປເລີຍວະ. ແນວນີ້ແຫຼະເນາະ ບົກໄວ້ເລີຍ ນະ. ລົງໄປຂີດໜຶ່ງລະ ເຫັນບໍ່? ຂີ່ໄປໃສແດ່ນະ? ຕຸດເຕືອດແຖວນີ້ແລ້ວ. ຂະໜາດວ່າຢູ່ໃກ້ເດ້ເນາະ. ຕາຍ ຍັງນີ້ປະຢັດເທົ່າໃດມັນຍັງວົງໄວ ປະມານນີ້ກໍໄດ້. ບໍ່ ມັນເປັນເຮົາຄິດຫຼາຍໄປຈັກ. ບໍ່ ກັບມັນບໍ່ໄດ້ເຕັມຖັງເດ້. ມັນເຂັມມັນຂຶ້ນໄປຊື່ໆ ມັນລົງໄວ. ບໍ່ ມັນບໍ່ໄດ້ແໜ້ນນະ. ຖ້າວ່າອັດໃສ່ຄັກໆເນາະ. ແມ່ນ ມັນອັດຄັກໆ ມັນກໍລ້ານປາຍພຸ້ນເນາະ. ເຮົາພັດຮອດພຸ້ນຕິເອີຍ. ມັນຮອດພຸ້ນ. ມັນເບິດແລ້ວເນາະ. ເອົາ ກຳລັງຂຶ້ນອາຍແລ້ວທາງນັ້ນກໍໄດ້ເນາະ. ເບິ່ງແດ່ ເຄື່ອງຄົວພີ່ນ້ອງເອີຍ ກໍຖືວ່າບ້ານຫຼັງໜຶ່ງແຫຼະເນາະ. ທີ່ວ່າພີ່ນ້ອງເພິ່ນກໍອາດຊິຮູ້ດີລະ ກໍຢາກກິນຕຳກ້ວຍ ວ່າມັນເປັນໄປເປັນມາແບບໃດພີ່ນ້ອງເອີຍ. ບໍ່ໄດ້ມີຢູ່ບໍ່ເຮີ້ຍ? ຍັງຢູ່ບໍ່? ບໍ່ໄດ້. ຢາກກິນຕຳກ້ວຍນະ. ບໍ່ ຂ້ອຍແນມເຫັນຢູ່ໝ່ອງໜຶ່ງດຽວນີ້ ນີ້ ຢູ່ຂ້າງໆນີ້ ບໍ່ຍາວເອີຍ. ເຮົາມາແລກໆນີ້ ເຮົາຕ້ອງອັນນັ້ນເດ້. ກຳລັງຂຶ້ນນາຍ. ເຂົ້າມັນຫຼາຍເລີຍ. ໂອເຄ ໂອເຄ ຊັ້ນພໍດີລະ ລ້າງໝໍ້ລ້າງແຫກຖ້າ. ໂດຍ ສະບາຍດີ. ນີ້ຢູ່ຫວ່າງນີ້ບໍ່ຍາວເອີຍ ເພື່ອເພິ່ນໃຫ້ໂຊກໃຫ້ລາບເຮົາ. ເອົ້າ ມັນມີໂພນຢູ່ນີ້ນະ. ນີ້ ນີ້ນະ. ບໍ່ທູບກໍໄດ້ນະ ຄັນເພິ່ນຊິໃຫ້ນະ. ນີ້ ເອົາແປ້ງມາ ເຮີ້ຍ. ອັນນີ້ແປ້ງ ເຮີ້ຍ. ບໍ່ບຸນ ບໍ່ມີບໍ່? ຍັງ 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 ຍັງ. ສ່ອງດູ ເຮີ້ຍ ສ່ອງດູ. ໂອ້ ມີຮອດລາຍຫອຍເຮືອ ເປັນລາຍຫອຍເຮືອເດ້. ເຈົ້າຮູ້ ເລກຫອຍເດ້ເຮີ້ຍ. ຫັ້ນນະ. ແມ່ນຄວາມລາວເດ້ນະ. ບໍ່ແມ່ນອັນໃດ. ອ້າວ ກໍບໍ່ເຊື່ອຂ້ອຍ. ຫອຍນັ້ນຊື່. ຕ້ອງຄືເປັນເພັດຂຶ້ນມານະ. ຮະ? ເປັນເພັດຂຶ້ນມາ. ແມ່ນບໍ່? ຕາໄດ້ດີ. ຕາລັກໄດ້ຕາໃບ້ເສຍເດີພີ່ນ້ອງເດີ. ລອງເບິ່ງເນາະ ເຮົາບໍ່ມີເງິນມີ 20 ບໍ່ມີເງິນມີຄຳນີ້ເພື່ອເພິ່ນໃຫ້ເດ້. ໂຊກໃຫ້ລາບ 20 ລິດ. ເດັກຫຍັງເຄີຍນະ? ຂີ້ເຂັບ. ເດັກຂີ້ເຂັບ. ຫາເດັກ ເດັກຂີ້ເຂັບນີ້ ເດັກຂີ້ເຂັບກໍມາບາດນີ້. ໂອ້ ບໍ່ມີທູບບໍ່? ເນີ ຄັນມີທູບຈູດນີ້ ຕ່າງກ່າວບອກເຈົ້າທີ່ເຈົ້າທາງນຳເດ້. ລູກຫຼານມາພັກມາອາໄສນອນນຳກໍໃຫຍ່ທ້ວງໃຫຍ່ຕື່ນແລ້ວເນາະ ໃຫ້ຢູ່ນອນເຢັນເປັນສຸກແລ້ວເບາະ ໃຫ້ຢູ່ດີມີແຮງເລີຍ ໃຫ້ໂຊກໃຫ້ລາບແລ້ວເບາະ. ເຮີ້ຍ ອັນຕະລາຍເດ້ເຖິກ. ເພິ່ນບໍ່ ເພິ່ນຫ້າມມາ ເຈົ້າເຂົ້າໄປຢຽບຫຍັງ. ໂອ້ ໂອ້ຍ ລືມ ຂໍໂທດຂໍອະໄພຫຼາຍໆ. ເຈົ້າເຫັນບໍ່ ເພິ່ນຫ້າມນະ. ໂອ້ຍ ຂ້ອຍກັບບໍ່ຍາວອ່ານບໍ່ອອກ. ປ້າຍນີ້ບໍ່? ແມ່ນ. ຖາມນີ້ກໍໃຜຂຽນນີ້ ບໍ່ບຸນ ໃຜຂຽນປ້າຍອັນນີ້? ຫ້າມ ອັນຕະລາຍ. ເພິ່ນຂຽນໄວ້ນີ້ ຕັດມານີ້ເບິດປາດນີ້. ສຸດ ຫ້າມ ອັນຕະລາຍ ກໍຄືຄວາມໝາຍລາວຫ້າມຢຽບໝ່ອງນີ້. ມັນອັນຕະລາຍຢູ່ນີ້ ມັນລົງມັນຫັກເດ້. ນີ້ເດ້ ຫັ້ນ ເຫັນບໍ່ນີ້? ຫັ້ນນະ ຜຸເບິດເລີຍ. ໂອ້ຍ ຈັກໜ້ອຍກໍເປັນ ຈັກໜ້ອຍກໍເປັນພື້ນມາແລ້ວນີ້ ເນາະ. ມັນຜຸມັນພັງເບິດເລີຍເດ້. ບໍ່ ອັນຕະລາຍຢູ່ເດ້ເຮີ້ຍ. ອັນຕະລາຍ. ມາ ບາດນີ້ໃຊ້ເຮີ້ຍ ອັນໝ່ອງອັນນັ້ນເດ້ຊະ ຕ້ອງຖາມໄດ໋ ໝ່ອງລ້າງຖ້ວຍລ້າງບ່ວງຫັ້ນນະ. ຂ້ອຍກໍລືມເລີຍ ຄລິບຂ້ອຍກີ້ນີ້. ບໍ່ ລືມຂຶ້ນທີ່ເບິ່ງກໍຕັ້ງເຮືອນ. ເອີ ຈັກໜ້ອຍໄປ ເອົາ ເວົ້າໄລ. ໂດຍ ຂ້ອຍບໍ່ໃຫ້ເຈົ້າລ້າງ ຂ້ອຍຊິລ້າງໃຫ້ດອກ. ສຽງມັນຕາຍແລ້ວ. ເອີ ຍັງຢູ່ຢູ່ວ່າ ມາເບິ່ງດູ. ພີ່ນ້ອງເພິ່ນ FC ເພິ່ນຍັງອັນຄອມເມັນມາບອກຢູ່. ສະບາຍດີ. ກຳລັງ ປາດໂທ້ ໃກ້ຊິເບິດແນ່ ມັນເບິດໄວໆແນ່. ຮູ້ວ່າແຕ່ຕັ້ງແຕ່ເລີ່ມມີມາ ຂ້ອຍນອນນະ ສະລຸກນະ ບໍ່ໄດ້ ໝອນຕົກຄໍປວດເບິດ. ນອນເປັນວັນບໍ່? ຕັ້ງແຕ່ບັກຊຽງມັນຕາຍແລ້ວນີ້ບໍ່? ແມ່ນ ດີແຕ່ວ່າເຂົ້ານັ້ນກິນໄດ້ຢູ່. ໂອ້ ບາແຮງພີ່ນ້ອງເອີຍ. ຜ່ານໄປນີ້ກໍປາບຂ້າງຫົວ ນີ້ຂ້າງຊ້າຍວະ. ເອີ ຊື່ນະ ບັກຊຽງມັນຕາຍແລ້ວ ໄລ່ເບິດຕັ້ງແຕ່ເດັກນ້ອຍ 5 ປີ. ເອົາເປີດຂຶ້ນໄປກັນເມື່ອກີ້ນີ້ເນາະຄັບເນາະ. ເອີ ແມ່ນ. ໂອ້ ໂອ້ຍ ຂ້ອຍເນາະນີ້ວ່າ ບາຕົ້ນເຮັດພີ່ນ້ອງເອີຍ ບັກຕົ້ນ. ໂອ້ ມາແຮງນີ້ເນາະ ກໍຍັງວ່າພີ່ນ້ອງເພິ່ນຍັງຄອມເມັນເວົ້າ ໂອ້ຍ ແຊວກັນວ່າຊັ້ນ ແຕກໂຄບໂຄບຢູ່. ແລ້ວຍັງວ່າ ຍັງເດີພີ່ນ້ອງເດີ ຍັງເດີ ຍັງຢູ່ພີ່ນ້ອງເອີຍ ຍັງບໍ່ທັນຕາຍ ຍັງບໍ່ທັນໄດ້ເຫຼືອແຕ່ຊື່ ໄດ້ມີເປັນໂຕຢູ່. ເອົາເນາະ ຫາກໍມາຮອດມາເຖິງເນາະ. ແມ່ນໆ ຫາກໍຂຶ້ນມາຮອດນີ້ແຫຼະ ປະມານ 3 ໂມງນີ້ແຫຼະເຮີ້ຍ. ຄືພໍ້ກັນນານແລ້ວ. ໂອ້ ດົນເຕີບ ດົນເຕີບ ຕ່າງຄົນຕ່າງແຍກເຮັດວຽກໂລດ. ແມ່ນ ຄືຊິໄດ້ພໍ້ໜ້າພໍ້ຕາກັນ ຄືຊິແລ້ວນີ້ເນາະ. ເອົາເຂົ້າເນາະ ຫາຍຮ້ອມໆແລ້ວ ເລີ່ມແລ້ວນະ ມີແຕ່ວ່າດຽວຂ້ອຍຊິລ້າງຖ້ວຍລ້າງແຫກໄວ້ກ່ອນ ມີກັບເຂົ້າກັບນ້ຳມາໃສ່ເດ້. ບໍ່ຍາວໜຶ້ງເຂົ້າພຸ້ນລະ ດຽວຖ້າຊ່ວຍເຂົ້າຊ່ວຍນ້ຳ ກຳລັງຂຶ້ນ ອັນສະໄລເດ້ເສຍເຮີ້ຍ ອັນໂມເມັນ ອັນພອຍມັນນະ ເອີ ພອຍຄັດນີ້ນະ. ໃສ ຈັກເຂົາເຈົ້າເອົາຫຍັງໄດ້ຖູ ວ່າເລີຍເອົາ ໝໍ້ແຫກແຕກກະໂປະ. ບໍ່ ຈັກວ່າອັນ ເອົາພອຍພ້າວຈັກ ຈັງຫວະ ຍັນ ເຫັນຢູ່ ມີຢູ່ ມີຢູ່ບໍ່? ເອີ ໜາວນະ. ເອີ ເຢັນເນາະ ຢູ່ພີ້ເນາະ ເນາະ ອາກາດດີເນາະ ເນາະ ຊ່ວງເລິກໆມານີ້ບໍ່? ປານນັ້ນເມຍຂ້ອຍວ່າ ຊື້ໂລດເລີຍພັດລົມນະ ລາວວ່າ ເງິນຊິເດ້ ໂອ້ຍ ໄດ້ຢູ່ລາວວ່າ ພັດລົມນ້ອຍ ຢ້ຳ ໄດ້ 2 ເດືອນ ຮ້ອນລາວວ່າ ຄັນບໍ່ແມ່ນເດືອນ 4 ຢູ່ ໜັກໆເລີຍເນາະ ໜັກເລີຍນະ ຕຽມໂລດ. ແຕ່ອາກາດນີ້ ອາກາດນີ້ຄືເວົ້າເດ້ພີ່ນ້ອງເອີຍ ຕ່າງກັນຫຼາຍເດ້. ທາງບ້ານເຮົາຂຶ້ນມາທາງພີ້ນະ ພີ້ພັດເຢັນບາດເນາະ ຢູ່ພຸ້ນຮ້ອນດີເດ້ ບໍ່ຊຽງເອີຍ ຄືຈະຮູ້ຫັ້ນແຫຼະ. ມາ ບາດນີ້ບໍ່ໄດ້ ຂ້ອຍບໍ່ເຫັນຮຸ່ງເລີຍເດ້. ພີ້ ໂອ້ ຄຳວ່າມີໄຟຫຼອດໜຶ່ງໜ່ວຍເນາະ ຕໍ່ຢູ່ໝ່ອງນີ້ ພໍໄດ້ສ່ອງນຳກັນແດ່. ປຶບ ໂອ້ຍ ຂໍອະນຸຍາດເດີພີ່ນ້ອງເດີ. ເອີ ນີ້ພອງນັ້ນລາວຍັງຢູ່ເນາະ. ຢູ່ກັບເງິບສະອາດໄດ້ລາວວ່າ. ເອີ ບໍ່ໄດ້ ບໍ່ສະອາດລະ ລາວບໍ່ໃຫ້ຢູ່ເດ້. ບໍ່ໄດ້ເດ້ເນາະ. ບໍ່ໄດ້ເດ້. ຊ່ອຍກັນນີ້ແຫຼະພີ່ນ້ອງ ຊ່ອຍກັນ. ໂອ້ ໃນຮອບຫຼາຍເດືອນກໍວ່າໄດ້ເດ້ ລ້າງຖ້ວຍລ້າງບ່ວງ ບໍ່ຄ່ອຍໄດ້ເຂົ້າ ບໍ່ຄ່ອຍໄດ້ເຂົ້າຄົວເດ້ ກໍຊິວ່ານີ້. ຂ້ອຍຄືກັນຫຼາຍ ຂ້ອຍກໍ ແມ່ນບໍ່? ຮຽກວ່າລະດັບປີພຸ້ນລະ. ເອີ ວ່າສ່ວນຫຼາຍກໍມີແຕ່ ຈະເວົ້າເດີ ກິນເຂົ້າທາງນອກນີ້ກະ ແຕ່ ເອົ້າ ໄດ້ເມຍນີ້ລ້າງຖ້ວຍບໍ່ຮອດ 20 ເທື່ອຊັ້ນເດີ. ເອີ ເຈົ້ານະ ວ່າໄດ້ເກີຍ ໂອ້ ດີແລ້ວ ກົວຢູ່ຂ້ອຍ ສ່ວນຫຼາຍມີແຕ່ເມຍເລີຍ. ເລື່ອງຄົວເລື່ອງຫຍັງບໍ່ໄດ້ນັ້ນເນາະ. ເອີ ເລື່ອງຄົວນີ້ບໍ່ຄ່ອຍໄດ້ເຂົ້າແມ່ນບໍ່? ຕື່ນເຊົ້າມາກໍແມ່ນ ຄັນມັນກວນ ຄັນຕື່ນກໍກັບເຂົ້າກວບໄວ້ຢູ່ໃນກະໂຕະພຸ້ນລະ. ແລ້ວລະຕິເຮີ້ຍ. ແລ້ວລະ. ແມ່ນແຫຼະ ສັດຂະເວົ້ານັ້ນນະ ຄືຮູ້ແຫຼະ ສ່ວນຫຼາຍນະພີ່ນ້ອງ ເຮົາເພິ່ນເທື່ອຄືຈັ່ງຊີ້ແຫຼະ ຄຳວ່າຢູ່ບ້ານມັນກິນຂ້າງນອກນະ ແມ່ນແລ້ວໂລດຫັ້ນນະ. ເອີ ເຂົ້າໄປແມ່ນຊື້ເຂົ້າເມືອຕ້ອນ ບາງເທື່ອໜ້ອຍນັກຊິໄດ້ກິນກັບເຂົ້າກັບນ້ຳຮ່ວມລູກເມຍນະ. ບາງເທື່ອເພິ່ນຢູ່ເຮືອນ ເພິ່ນຫິວກິນກ່ອນ ເທື່ອບໍ່ຕູນທັນໄດ້ເມືອຫັ້ນນະ ກິນແລ້ວ ແລ້ວກໍແລ້ວ. ເຢັນຈັບ ພ້ອມແລ້ວຫວາ ມື້ແລງນີ້? ພ້ອມແລ້ວຫວາ? ເອົ້າ ນອນຂ້ອຍມື້ນີ້ຕິ? ບໍ່ພ້ອມກໍຕ້ອງພ້ອມນະ. ເພິ່ນພາໄອ້ຄົນຢ້ານນະ. ເອີ ໄດ້ ກັນຢູ່. ຄົງຊິບໍ່ປານໃດດອກ ຄວາມຮ້ອນກັນເນາະ. ໂດຍ. ເພາະວ່າບໍ່ມີແຕ່ສາດເດ້ ມັນຊິເຢັນໂຕນີ້ ບໍ່ໄດ້ເລີຍ. ໂດຍ. ກອດກັນເຮົາເນາະ. ໂດຍ. ຂ້ອຍກົນໄດ້. ກົນກໍຈຳເປັນແຫຼະ. ຂ້ອຍນອນກົນໄດ້. ໄປທາງໃດກໍກົນພີ່ນ້ອງເອີຍ. ເອີ. ໄປຊິໄປຫາລຸງເຮີມບໍ່ແຮງໜັກ. ລົດ 10 ລໍ້ ລົດພ່ວງກໍມາຕິ. ໂອ້ຍ ດູດດົງດູດນ້ຳກໍມາ. ດູດນ້ຳກໍມາ. ໂອ້ ແຕ່ກີ້ນີ້ແຫຼະຮ້ານອາຫານ ຊິໄດ້ພີ່ນ້ອງເອີຍ ນີ້ ເດັກລ້າງຈານ. ຂ້ອຍຈັບຖ້ວຍອັນແກ້ວເຄືອກະລູກນີ້ ຂ້ອຍອັນເຍືອງມືບໍ່ໄດ້. ມື່ນບໍ່? ມັນຢ້ານມັນມື່ນຕົກແຕກເດ້ ກະຕິກແຄ່ນີ້ ຢ້ານມື່ນສະຫຼົງສະໄດຫັ້ນນະ. ສຽງມັນກິນໄດ້ເນາະ ເນາະ. ເບິດລະບໍ່ເຮີ້ຍ? ເບິ່ງຄັກລະບໍ່? ຍັງຫຼົງເຫຼືອຢູ່ບໍ່? ວ່າຍາວ ຍັງມີຢູ່ບໍ່ເຮີ້ຍ ຖ້ວຍບ່ວງ? ເບິດແລ້ວເນາະ. ຈຸ່ມໆ ຍັງເຮີ້ຍນະ ໃສ່ນ້ຳບໍ່? ກະດາດໄໝ ຄັກແທ້. ມີເວລາເຊັນໄໝ? ໂອ້ຍ ລຸງເຮີມລາວເລ່ນເລີຍນະ. ຈະໄດ້ເປັນເຈົ້າກຳກະລຳໄດ້ບໍ່? ຮຶບ. ຈະຕິດກັກເຕີໄມຂ້ອຍນີ້. ແມ່ງຢູ່ເຮີ້ຍ. ຫຶ? ຈັກຂ້ອຍຍັງວ່າ ຮ້ອງຈິດໆໆໆຢູ່. ຂໍອະນຸຍາດພີ່ນ້ອງ ໃກ້ກັນໂພດ. ລ້າງຖ້ວຍໄວ້ຖ້າບ່າວຈັນກ່ອນ. ນີ້ຂຶ້ນມາກໍມີທັງຈັນ ມີແນວວ່າຊັ້ນຊະ. ເພື່ອໃສ່ຫຼາຍໆຢູ່ກັນເນາະເຮີ້ຍ. ມາກັບມາເຮັດລ້າງຖ້ວຍລ້າງບ່ວງແລ້ວເນາະ. ໂດຍ ນີ້ ແນວນີ້ແຫຼະອາຈານເອີຍ. ມາເພິ່ງພາເພິ່ນເດ້ ເພິ່ງພາອາໄສໝູ່ຄູ່ນີ້ແຫຼະ. ມີແນວຊ່ອຍກໍຊ່ອຍອອກເຫື່ອອອກແຮງແຫຼະອາຈານເອີຍ. ເອີ ມີແຕ່ກິນໄປ. ແມ່ນບໍ່ອາຈານ? ເປັນຫຍັງອາຈານເດ້ ໃຊ່ເນາະອາຈານເດ້. ອາຈານ ດຸກສິດ ດຸກສິດ ດຸກສິດເຮັດຊ່ອຍນີ້ແຫຼະ. ສະບາຍດີອາຈານ. ຍາມຊ່ອຍກໍຊ່ອຍ. ໂດຍ. ບໍ່ໃຫ້ອາຈານນີ້ເຖິງຊິບໍ່ເຮັດກະຄືເກົ່າແຫຼະພີ່ນ້ອງເອີຍ. ໄດ້ຄືເກົ່າຕິ? ໄດ້ຄືເກົ່າ. ພາກັນເຮັດຫຍັງກິນນີ້ ຮະ? ລ້າງໄວ້ຊື່ເດ້ອາຈານນີ້. ໄດ້ຍິນທາງບໍ່ຈັນລາວວ່າຊິມີແນວມາ ບໍ່ຈັນລາວວ່າຊິມີແນວລາວວ່າ ກໍເລີຍຕຽມໝໍ້ຕຽມແຫກໄວ້ຖ້າໝູ່ກ່ອນວ່າ. ຮະ? ໄມ່ໄດ້ເອີຍ. ມາ ບາດນີ້ ສະບາຍດີ ໂດຍ ສະບາຍດີ ລ້າງໝໍ້ໃຫ້ເດີລຸງເດີ. ສະບາຍດີ ເຈົ້າ ເຈົ້າ ສະບາຍດີ ລ້າງໝໍ້ໃຫ້ແລ້ວ. ກະຈັ່ງວ່າໄດ້ຍິນທາງບ່າວຈັນວ່າຢູ່ ກໍໄດ້ຕຽມໝໍ້ຕຽມແຫກໄວ້ນີ້ແລ້ວ. ບ່າວຈັນມີແນວກິນເບິດບໍ່? ຈັ່ງວ່າເຫັນລາວເວົ້າຫັ້ນນະ. ພະອາຈານບໍ່ເນາະ ແມ່ນພະອາຈານນີ້. ພະອາຈານ ເຄີຍບວດ ເຄີຍບວດແຕ່ຈຸ່ມ. ບ່າວຈັນມັກເວົ້າເດ້ພະອາຈານ. ບໍ່ແມ່ນພະອາຈານເລີຍ ພະກັບອາຈານມັນຊິຕ່າງກັນ. ມັນຄົນລະແບບເດ້ເນາະ ອາຈານເນາະ. ນະໂມຕັດສະບໍ່ໄດ້ ເນາະ ນະໂມຕັດສະກໍຊິບໍ່ໄດ້ອາຈານ. ບໍ່ໄດ້ ໄດ້ຢູ່ໜ້ອຍໜຶ່ງ. ແລ້ວກໍໄດ້ບໍ່ຫຼາຍ ແຕ່ວ່າມັນກໍບໍ່ໄດ້ເຕັມລະບົບຄືອາຈານເດ້ເນາະ. ເຕັມລະບົບຄືພະອາຈານກໍໄດ້ຢູ່ ກໍບໍ່ໄດ້. ເອົາເນາະ ໃຊ້ເຮີ້ຍ ອັນ ປີ້ນລະບົບເຂົ້າເຮົານະ. ໂອເຄ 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 ຊັ້ນ ຈັກໜ້ອຍ ຄັກຢູ່ເດ້ພີ່ນ້ອງເອີຍ ຄວັນກຸ້ມໆຢູ່ ຫຼາຍແດ່ ວ່າທີມງານທຳ ບັນຍາກາດ ເນາະ ໂອ້ ເນາະ. ສຽງບັນຍາກາດມັນເຂົ້າໄປຍັງ ແມງໂຈະ ໂຈະບໍ່? ແມ່ນບໍ່? ສຽງຮ້ອງນີ້ແຫຼະ ຈິກໆໆໆ ໜຶ່ງໆເນາະ. ສຽງດູດໄມ້ຍັງນີ້ ມີໄມ້ດູດຄືຍັງນີ້. ບັນຍາກາດເຂົ້າຄັກຂະໜາດນັ້ນ. ແມ່ນໆ ເອົາ ສົມມາແລ້ວເນາະ. ສົມມາແລ້ວ ສົມມາພາຄວນແລ້ວບາດນີ້ເນາະ. ເອົາ ຈັ່ງໃດກໍຝາກເນື້ອຝາກຕົວເດີ ໝູ່ຄູ່ເດີ. ມາ ເຮີ້ຍ ບໍ່ໄດ້ເອົາສາຍເອົາເສື້ອມານຳບໍ່? ມີແຕ່ເຕັ້ນເດ້ເຖົ້າ. ມັນເອົາມາບໍ່ໄດ້ເດ້ເຖົ້າ. ມັນບໍ່ມີໝ່ອງໃສ່ ເລື່ອງຂອງເລື່ອງນະ. ເອົາມາແບບໃດ? ມີເຕັ້ນຕິ? ມີແຕ່ເຕັ້ນ ເຕັ້ນໜຶ່ງອັນຂ້ອຍນະ ແລ້ວກໍມາເສື້ອຜ້າ ນອນລາວອີກແລ້ວ. ສາດນີ້ ສາດໜຶ່ງປູນອນກົດກັນ ມັນບໍ່ໜາວດອກຍາມນີ້. ເຢັນຈ້ອຍ ເຢັນ ເຢັນຢູ່ຂ້ອຍຍັງວ່ານະ. ຈັກຊິອາບນ້ຳໄດ້ຫຼືບໍ່? ແລ້ວກໍຊື້ໝອນ. ຄັກເດ້. ຮະ? ບໍ່ໄດ້ອາບນ້ຳອຸ່ນແຕ່ເຫິງເລີຍ. ເປັນແນວໃດ? ມັນເຢັນ. ບໍ່ໄດ້ອາບນ້ຳເຢັນ. ບໍ່ໄດ້ອາບນ້ຳເຢັນລະຫວາ? ບໍ່ໄດ້ອາບນ້ຳອຸ່ນແຕ່ເຫິງແລ້ວ. ຂ້ອຍບໍ່ໄດ້ອາບເທົ່າໃດມາ. ບໍ່ໄດ້ມີນ້ຳອຸ່ນ. ເອົາມາອາບຄັກເດ້. ໃຈເລີຍຕິເຮີ້ຍ. ຕາກ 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 ຊ້ຳບໍ່ໄດ້ພໍເລີຍ. ໄປ. ບໍ່ ອັນຂັ້ນແລກນັ້ນ ໄປເລີຍນະ. ອົມ ລ້າງ ແປງຟັນ ລ້າງໜ້າ ລ້າງຫຍັງເດ້ ສະຜົມ. ແຕ່ຢາສີຟັນຂ້ອຍຊື້ແຕ່ແປງນັ້ນລະ. ຢາສີຟັນວ່າຂອງຂ້ອຍເພິ່ນ ຕູດມັນເທົ່າໃດວະ? ໄກຢູ່ດອກ ຫຼາຍອັນຢູ່ເຮີ້ຍ ບໍ່ຍາກດອກ ເຂົ້າໄປແລ້ວກໍຈັບເອົາໂລດ. ຢາສີຟັນຊື່ໆເດ້ ໄດ້ຢູ່ດອກ. ຊື້ມາໃໝ່ຢູ່ມື້ນີ້. ອັນນີ້ໄຄຢູ່ຊັ້ນ ກະວ່ານັ້ນນະ. ເອົາຖ້າກ່ອນເນາະພີ່ນ້ອງເນາະ ກະຖືວ່ານອນຄືນແລກແຫຼະ ບໍ່ຕູນກໍໄດ້ເປັນຄືນແລກແຫຼະ. ໄດ້ຈັດບ່ອນຢູ່ບ່ອນນອນແລ້ວບໍ່? ນອນບ່ອນໃດ? ຍັງແຫຼະ ດຽວຊິເຄຍພື້ນທີ່ຢູ່ນີ້ ຈັກໝູ່ຊິໃຫ້ນອນຢູ່ໃສດຽວນີ້. ດຽວຈຶ່ງຫາເບິ່ງເນາະ. ເພາະວ່າມັນ ບໍ່ຕູນເອົາເຕັນມາກາງນະພີ່ນ້ອງ ມັນມີ ຍັບເອົາກັນນັ້ນແຫຼະ. ເນາະ ອີກໝ່ອງໜຶ່ງຫັ້ນນະ. ໜ້າຫ້ອງນ້ຳກໍໄດ້ຫ້ອງໜຶ່ງ. ຢູ່ມຸມຕົວໃນອະເນາະ. ຫ້ອງນ້ຳກໍຫ້ອງນ້ຳ. ທຳການເຕັນ. ມັນຢາກມືດແດ່ແຫຼະຕົວນີ້ນະ. ນີ້ FC ບອກຂ້ອຍຢູ່. ຮະ? ຂ້ອຍຈະເອົາ ບາດຂ້ອຍມານອນນີ້ ຂ້ອຍຈະເອົາຜ້າໄມ້ອັດມາອ້ອມນີ້. ແມ່ນ. ເຫັນລີນຳຢູ່ເດ້ບໍ່ບຸນນີ້. ຕຽງປູຢູ່ນີ້ ກໍນອນຢູ່ນີ້ເລີຍ. ແມ່ນ. ເຫັນລີນຳ. ຄັກເດ້. ແຕ່ຄວາມສະອາດນີ້ໝ່ອງນີ້ນີ້ ໃຫ້ເປັນແປນເນາະ. ຫາກຍາມຝົນນອນບໍ່ໄດ້ ຍາມນີ້ນອນໄດ້ຢູ່ ຍາມຝົນມັນຮົ່ວ. ເຮົາກໍຊື້ຜ້າຂຽວເດີ. ໄມ້ອັດເດ້ ໄມ້ອັດມາຕີເຈົ້າຂອງ ຕຽງນອນເນາະ ຕຽງສາມັນ ມີຕຽງນີ້. ໂອ້ຍ ນອນຄັກນີ້ນະ. ເໝາະເລີຍນີ້ນະ. ປະຕູລັອກກ່ອນແມ່ນໄດ້ຢູ່ດອກ. ແມ່ນ ຕີໄມ້ອັດໆໆໄວ້ເນາະ. ເອົາດິນບລັອກມາປູນະ. ທຳຄວາມສະອາດໃຫ້ກ້ຽງໜ້ອຍໜຶ່ງໄດ້ບໍ່ເດ້ນີ້ ສ້າງ ສອງ ສາມ ສີ່ ນີ້ ໄດ້. ນີ້ຈະເປັນຫ້ອງແຖວເລີຍເດ້. ແມ່ນ. ສາມຫ້ອງ ສີ່ຫ້ອງ ເນາະ. ໂອ້ຍ ເໝາະ ພໍດີ ພໍດີ. ນອນຜູ້ດຽວ ບໍ່ກ້ານອນແລ້ວກໍ ເຫັນດີຢູ່ ເນາະ. ຍາວເນາະ. ແມ່ນ ໆ ເພາະວ່ານອນຢູ່ພີ້ ຂ້ອຍຊິເລືອກຕົງກາງເລີຍເດີ. ໂອ້ ຂ້ອຍເລືອກຂອບກໍໄດ້. ຂ້ອຍ ເອົາໄງ ເອົາໄງ ເລືອກຕົງກາງຂ້ອຍນະ ອາໄສໝູ່ປະກົບເດ້. ຂ້າງນີ້ແດ່ ຂ້າງນັ້ນແດ່. ຫ້ອງໜຶ່ງຄັນບ້ານກໍໄວ້ໝ່ອງຈອດລົດຈັກເຂົາຊະ. ມີຄົນອ້ອມໃສ່ຈັກນີ້. ໂດຍເນາະ. ແມ່ນ ນີ້ເຂົ້ານີ້ໄວ້ ແມ່ນ ມາກນີ້ ຢູ່ໃນນີ້ເນາະ. ແມ່ນເບິດເລີຍນີ້. ດຽວຈັ່ງຄ່ອຍເຮັດນັ້ນຜົງນັ້ນຜັກ ປູກຜັກປູກຫຍ້າໄວ້ກິນ. ແມ່ນໆ ເຫັນດີນຳຢູ່ຕົວນີ້. ເອົ້າ ພວກໝາກບວບ ໝາກຟັກ ໝາກແຟງ ໝາກຖົ່ວ ໝາກແຕງນີ້. ຜັກບົ້ງດອກຂ້ອຍ. ພໍໄດ້ຜັດຜັກບຸ້ງໄຟແດງເວີຍ. ພໍໄດ້ເຮັດດັດແປງ ບົວ. ແມ່ນໆໆ ເນາະ. ຊ່ອງລຸງຈັນໄປໄດ້ ຊ່ອງລຸງຈັນນະ. ໄປອີກແລ້ວ ໄປອີກແລ້ວ. ໄປແລ້ວ ເຮັດໄດ້ ໄກອະເນາະ. ອັນນີ້ຢູ່ຄໍມັນບໍ່? ສອງທິດບັດ ໂອ້ ຕະ ຍັງເຫຼືອຄັ້ງສຸດທ້າຍ. ບໍ່ ຫິ້ວໄກ່ບໍ່? ຕົວນັ້ນແຫຼະ ໄກ່ໃນທາງເດ້ ກອງເຄັ່ງຢູ່ ໜ້າລາວຈົນຂຽວອະ. ແຕ່ຖ່າຍທາງລົດເລີຍນ້ອງ ອັນນັ້ນນ້ອງມີນະ. ແມ່ນບໍ່ ອັນບໍ່ຮູ້ກັນນະ ອັນໄກ່ເນາະ ຫິ້ວໄກ່. ມື້ນີ້ບໍ່ ຫຼືມື້ກ່ອນ? ວານ ວານນີ້ເດ້. ປິວແລ້ວລາວອະ. ນ້ອງອັນນັ້ນເພິ່ນເອົາໄກ່ມາຝາກມາແຕ່ ແມ່ນໆ ລົດເມເດ້ ນ້ອງໄກ່ຈິງ ເອົາຝາກໄກ່ມາ. ອ່ອນ ຫິ້ວໄກ່ບໍ່? ຫິ້ວໄກ່ ຫິ້ວຄໍເດ້. ໂອ້ ຕົວນັ້ນເນາະ. ຄົນນັ້ນ ບໍ່ແມ່ນໄກ່ໄດ້ໜ້າຂຽວນະ ຄົນໄດ້ໜ້າຂຽວອະ ເນາະ. ຊ່ອງອັນຂອງບ່າວຈັນ ພີ່ນ້ອງເອີຍ ຮອບສອງ ກໍຖືວ່າຜິດກົດຂອງ YouTube ນີ້ແຫຼະ. ບັດນີ້ເຫຼືອໃບແດງສຸດທ້າຍແລ້ວບັດນີ້ນະ. ແມ່ນແບນເລີຍເຫາະ? ແມ່ນ ແມ່ນ ມັນຈົບເລີຍ ບໍ່ໄດ້ເລີຍເນາະ. ບໍ່ໄດ້ເລີຍ. ນີ້ແຫຼະຍາກເດ້ພີ່ນ້ອງ ກໍຈັ່ງວ່າບາງເທື່ອກໍລະມັດລະວັງ. ສຽວກັນ ເຂົາກໍຍັງ ເຮົາບໍ່ໄດ້ເຮັດຫຍັງ ຂ້ອຍຄຸບຊື່ໆ ແລ້ວກໍອຸ້ມມັນຂຶ້ນມາ ເອີ ຄືຊິ ສຽວເລີຍ ໂອບກອດເອົາ ມັນເດ້ ມັນຊິຫິ້ວຂາມັນນີ້ເນາະ. ຂ້ອຍກໍຍັງສຽວຢູ່ເດ້ ມັນເຊົ້ານີ້ ມັນລະວັງຍາກແທ້ໆ. ຖືວ່າເປັນຄັ້ງທີສອງນະ ຂອງບ່າວຈັນນີ້. ຂອງເມຍຂ້ອຍຫາກໄດ້ມື້ນີ້ ບໍ່? ຖ້າວ່າມາຄັ້ງທີສາມນີ້ແມ່ນຖືກໃບແດງ ຄຳວ່ານັກບອນແມ່ນໄລ່ອອກຈາກສະໜາມນະ. ມື້ນັ້ນກໍແດງ. ມັນບໍ່ໄດ້ນັ້ນ ມັນລຸມັນຫຼັນແລ້ວເນາະເຮີ້ຍເນາະ. ປານໃດ ຍາກ ຍາກ ຍັງບໍ່ຄ່ອຍໂດນປານໃດ. ຊ່ອງຖືກປິດ 14 ມື້ວ່າຊັ້ນ. ລະມັດລະວັງເລີຍ. 4 ມື້ເນາະ ດົນ. ແມ່ນ ດົນເຕີບແລ້ວ. ໃຄຢູ່ມີຊ່ອງສຳລອງ. ແມ່ນ ຄືຊ່ອງດຽວຄືຂ້ອຍຊິແລ້ວແລ້ວເດ້ນີ້. ໂດຍ ໂດຍ ເອົາ ແລ້ວຈັ່ງວ່າກັນເນາະພີ່ນ້ອງເນາະ. ສຳລັບຄລິບນີ້ ບ່າວຕູນກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ. ຈັ່ງໃດກໍຝາກພີ່ຝາກນ້ອງ FC ເນາະ ເປັນກຳລັງແຮງໃຈໃຫ້ກັບບ່າວຕູນ ແລະ ທີມງານເບິດສູ່ຄູ່ສູ່ຄົນນີ້ເດີພີ່ນ້ອງເດີເນາະ. ຈົບລົງໄວ້ພຽງສ່ຳນີ້ກ່ອນ ຕໍ່ກັນເນາະ ດຽວຈັ່ງວ່າກັນອີກເທື່ອໜຶ່ງ. ສະບາຍດີເດີພີ່ນ້ອງເດີ ໄປ.